ຫາມາຂາຍ. ຍັງບໍ່ໄດ້ຂາຍເລີຍບໍ່ນີ້ນະ? ຂາຍຢູ່ ໄດ້ ອໍ ໄປລູກເອີຍ ໄປເດີລູກເດີ. ໂດຍໆ ເອົາແມ່ເນາະ ມາແຕ່ບ້ານໃດເກາະ? ລະໄລໂຄກ. ລະໄລໂຄກ. ໂດຍ. ງາມຢູ່ບໍ່? ອັນນີ້ຊື້ຕໍ່ບໍ່ ຫຼືວ່າມາຂາຍເອງ? ມາຂາຍເອງ. ຫາເອງຂາຍເອງເນາະ. ໂດຍ ຂາຍເອງ. ໂອ້ ເອົາ ເມືອເບິດແລ້ວພີ່ນ້ອງເອີຍເນາະ. ອໍ ເອົາຄານບໍ່? ແມ່ນໆ. ອໍ ມັນຕ້ອງໄດ້ຊື້ດິນຈີ່. ຄັນຊິເວົ້າແລ້ວກໍສຸດເບິດນີ້ເນາະ. ແມ່ນ ພະຍາຍາມລະດັບໜຶ່ງ ແຕ່ວ່າ ແຕ່ວ່າອ້າຍ ມື້ນີ້ໃສ່ຜ້າບ່ຽງພີ່ນ້ອງເນາະ ຢູ່ໜ້າປາກທາງວັດມະຫາໂຊກເນາະພີ່ນ້ອງເນາະ. ກຳລັງວ່າຊິເຂົ້າໄປໃນພີ່ນ້ອງເນາະ ພໍດີພົບເຈີພຸ້ນແຫຼະພີ່ນ້ອງເອີຍ ທາງແມ່ຄ້າສາວຂາຍເຫັດປວກ ກຳລັງອາລະວາດໜັກຊ່ວງນີ້ພີ່ນ້ອງເນາະ. ບອກໄດ້ເລີຍວ່າຢູ່ໃສ ຢູ່ເມືອງໃດກໍຖືວ່າສຸດໆເລີຍລະເນາະ ປີນີ້ພີ່ນ້ອງເອີຍເນາະ. ເອົາ ກໍຖືວ່າດີແລ້ວລະພີ່ນ້ອງເນາະ ຟ້າຝົນຕົກລົງມາ ຂອງປູກຂອງຝັງ ແນວຢູ່ແນວກິນເນາະ ພີ່ນ້ອງບ້ານເຮົາກໍຊິໄດ້ມີຢູ່ມີກິນອຸດົມສົມບູນເນາະ. ຊຶ່ງມື້ນີ້ກໍເຂົາເຈົ້າເນາະ ນີ້ແຫຼະ ຫາເຫັດປວກມາຂາຍ ເຕັມຢູ່ພີ່ນ້ອງເອີຍເນາະ ເຕັມກະບຸງກະຕ່າຢູ່. ແຕ່ວ່າບໍ່ຮູ້ວ່າເພິ່ນຂາຍໂລເທົ່າໃດໄດ໋ນະພີ່ນ້ອງເນາະ. ເອົາ ດຽວຈັກໜ່ອຍຈັ່ງຊິເຂົ້າໄປແວະຢ້ຽມຢາມເບິ່ງເນາະພີ່ນ້ອງເນາະ ກ່ອນຈະເຂົ້າໄປໃນວັດມະຫາໂຊກເນາະ. ພໍດີມື້ນີ້ກະມາດຳເນີນການສຳລັບທາງກຸຕິເຮົາອີກຄືເກົ່າເນາະພີ່ນ້ອງເນາະ. ພໍດີລອບເຊົ້ານີ້ກະໄດ້ສັ່ງທາງຮ້ານໄມ້ເພິ່ນເນາະ ສັ່ງໄມ້ຜາໂຊລາທີ່ວ່າຍັງຂາດຢູ່ຫັ້ນແຫຼະພີ່ນ້ອງ ເພິ່ນກໍມາສົ່ງແລ້ວ ມາເພີ່ມອີກຈຳນວນຫົກຕັບເນາະ. ທາງຊ່າງກໍກັບເມືອແລ້ວພີ່ນ້ອງເອີຍ ໂທໃຫ້ກັບອອກມາອີກເນາະ ເພາະວ່າວຽກງານນີ້ ກຸຕິນີ້ໜ້າຈະ 95 ເປີເຊັນເນາະ ກໍເລີຍເພິ່ນຢາກເບີກເງິນເນາະ ແຕ່ວ່າບໍ່ຊຽງກໍຊິຈ່າຍມອບໃຫ້ທາງຊ່າງຫັ້ນແຫຼະພີ່ນ້ອງເນາະ. ດຽວໄປເບິ່ງຕົວຈິງນຳກັນເນາະ ຄ່າຈ້າງນີ້ກໍເພິ່ນເອົານຳ 30 ລ້ານກີບພີ່ນ້ອງເອີຍເນາະ. ດຽວໄປເບິ່ງນຳກັນວ່າລາຄາ 30 ລ້ານກີບນີ້ ຄ່າເຮັດກຸຕິນີ້ເພີ່ມເຕີມນີ້ມີຫຍັງແດ່ເນາະ ດຽວໄປເບິ່ງຕົວຈິງນຳກັນເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ກັບຊ່ອງທາງອີກຊ່ອງທາງໜຶ່ງເນາະ ທາງພໍ່ນ້ອງປຽວ ພາພີ່ພານ້ອງມາຢູ່ວັດເນາະ ມາເອົາບຸນນຳກັນມື້ນີ້ກັບພີ່ນ້ອງເນາະ. ທາງເຈົ້າພາບນີ້ກະທາງເອື້ອຍເມເນາະ ພີ່ນ້ອງເນາະ ພ້ອມຄອບຄົວເດີເນາະ ຢູ່ທາງຕ່າງປະເທດເນາະ ເພິ່ນກໍໄດ້ມອບໝາຍມອບງານໃຫ້ທາງບໍ່ຊຽງນີ້ເປັນສະພານບຸນໃຫ້ ສຳລັບທາງສ້າງກຸຕິນີ້ແຫຼະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍ ດຽວໄປເບິ່ງລາຍລະອຽດນຳກັນເນາະ. ກະຄ່າໄມ້ຜາໂຊລາເນາະ ກໍບິນກັນຢູ່ນີ້ແຫຼະພີ່ນ້ອງເອີຍ. ເຮົາຈ່າຍໄປແລ້ວກ່ອນໜ້ານີ້ 13 ລ້ານປາຍເນາະ ມື້ນີ້ກໍ 3 ລ້ານ ໄມ້ຜາໂຊລາ ແລ້ວກໍມີຕະປູເນາະ ແລ້ວກໍອັນນີ້ກໍລາຍການທາສີລູກກິ້ງເບິດ 600,000 ປາຍ ແລ້ວກໍມີບານພັບລູກກອນ ຊື້ມາມື້ນີ້ພີ່ນ້ອງເນາະ ເບິດໄປ 250,000 ກີບ ຊິໃສ່ປະຕູໜ້າຕ່າງນີ້ແຫຼະພີ່ນ້ອງເນາະ. ເອົາ ດຽວຈັ່ງເຂົ້າໄປພູດໄປຄຸຍ ອັນນີ້ເບິ່ງອັນແມ່ຄ້າຊາວຂາຍເຮົາກ່ອນເນາະ ເປັນຈັ່ງໃດເດ້ ເຫັດປວກເນາະພີ່ນ້ອງເອີຍ ດອກງາມຢູ່ບໍ່ເນາະ? ອ້າຍເມືອແລ້ວແມ່? ເມືອແລ້ວ ບໍ່ໄດ້ຂາຍ. ເອົ້າ ຊ່າງວ່າແທ້ ຄືຍັງບໍ່ທັນໄດ້ຄ່ຳ ເຮົາເມືອແທ້. ໂອ້ ຄ່ຳແລ້ວ ລົດກໍໝົດແລ້ວ. ເອົາເບິ່ງເດີ ລົດມາກ່ອນ ໃສ່ເບິ່ງຫາເຫັດນະ ຂາຍແນວໃດນີ້ນະ? ສາມຕາ 100,000 ກໍຂາຍ. ສາມຕາ 100,000. ວ່າ ບໍ່ ເຫັດຊ່ວງນີ້ນີ້ຢູ່ໃສກໍຜະລຶກເດເນາະ ອາລະວາດແຮງນີ້ເນາະ. ເຮັດນີ້ໄດ້ ເອົາມື້ໜຶ່ງເດີແມ່ເດີ. ເຮົາກະ ເພິ່ນບໍ່ໄດ້ຂາຍ. ທາງອັນຢູ່ແມ່ບ້ານຢູ່ບ້ານເພິ່ນກໍຊື້ຊ່ອຍເຂົາເຈົ້າ ອັນນັ້ນກໍມື້ວານນີ້ພີ່ນ້ອງເອີຍ. ເຮົາມື້ໜຶ່ງລະແຊ່ໄວ້ຕູ້ເຢັນໄດ້ແມ່ເດີ ເອົາໄວ້ກິນຍາມໝູ່ນັ້ນເນາະ. ທາງແມ່ຢາກໄດ້ເງິນແມ່ກໍໄປຫາມາຂາຍ. ຍັງບໍ່ໄດ້ຂາຍເລີຍບໍ່ນີ້ນະ? ຂາຍຢູ່ ໄດ້ ອໍ ໄປລູກເອີຍ ໄປເດີລູກເດີ. ໂດຍໆ ເອົາແມ່ເນາະ ມາແຕ່ບ້ານໃດເກາະ? ລະໄລໂຄກ. ລະໄລໂຄກ. ໂດຍ. ມານຳກັນສອງຍາຍເນາະ. ເອົາເນາະ ພວກທາງນີ້ກໍຊິເມືອແລ້ວບໍ່ນີ້ເນາະ? ຂໍເບິ່ງກ່ອນ. ເມືອແລ້ວເນາະເອື້ອຍເນາະ. ເມືອແລ້ວ. ບໍ່ໄດ້ຂາຍບໍ່? ເບິ່ງຫາ ງາມຢູ່ບໍ່? ອັນນີ້ຊື້ຕໍ່ບໍ່ ຫຼືວ່າມາຂາຍເອງ? ມາຂາຍເອງ. ຫາເອງຂາຍເອງເນາະ. ໂດຍ ຂາຍແລ້ວ. ໂອ້ ເອົາ ເມືອເບິດແລ້ວພີ່ນ້ອງເອີຍເນາະ. ທາງນີ້ບາດນີ້ ມີແຕ່ເຫັດປວກບໍ່ເອື້ອຍ? ໂດຍ ປວກ. ປ້າ ພີ່ນ້ອງເອີຍເນາະ ໂພດໂພ ເຫັດປວກນີ້ຢູ່ໃສນີ້ ອາລະວາດນີ້ລໍຊ່ວງນີ້ ເຫັດປວກອາລະວາດຂ້າງທາງ. ເອົາ ລໍອີກຈັກໜ່ອຍເນາະ. ໂດຍ. ວ່າຢູ່ແຖວເຊໂນພຸ້ນກໍເຫັດປວກກໍພະລຶກພະລາມຢູ່ເດ້ພີ່ນ້ອງເອີຍ. ຈັກໜ່ອຍມັນ ເພິ່ນໄປຜ່ານມານີ້ກໍໄດ້ຂາຍດອກເນາະ. ນັ່ງຖ່າຍຢູ່ນີ້ແຫຼະ. ອັນເຮັດຕະກ້າເທົ່າໃດອັນນີ້ງາມໆນີ້? 80. ອັນນີ້ໄດ໋. ໂດຍ. ໄປເປີດສັງກະບາມາໃຫ້ບໍ່ມີອາຍຸ. ໂດຍ ໂດຍ ໂດຍ. ເອົາເນາະ ນັ່ງເບິ່ງອີກຈັກໜ່ອຍເນາະເອີຍເນາະ ດຽວກໍໄດ້ຂາຍພີ່ນ້ອງເອີຍ. ພຸ້ນແຫຼະ ບໍ່ຊຽງຊິເຂົ້າໄປເບິ່ງກຸຕິພຸ້ນກ່ອນ ເພາະວ່າເຮັດກຸຕິຢູ່ວັດນີ້. ຂາຍເລ ຂາຍເລເນາະ. ເອົາແຫຼະພີ່ນ້ອງເອີຍ ເຫັດປວກເນາະ ຊ່ວງນີ້ກໍອາລະວາດ ຢູ່ໃສກໍຫຼາຍເດ້. ຫັ້ນແຫຼະ ໃຫ້ເພິ່ນນັ່ງຂາຍຫັ້ນແຫຼະ ບໍ່ຊຽງກໍບໍ່ຮູ້ວ່າຊິຊ່ອຍຈັ່ງໃດພີ່ນ້ອງ ເພາະວ່າຢູ່ເຮືອນກໍເຕັມຢູ່. ເອົາລະ ດຽວໄປເບິ່ງກຸຕິນຳກັນເນາະ ເບິ່ງລາຍລະອຽດນຳກັນ ແລ້ວກໍລະຫວ່າງລໍຊ່າງກຳລັງເດີນທາງເຂົ້າມາພີ່ນ້ອງເອີຍ. ຕໍ່ບຸນຕໍ່ກຸສົນ ສາພໍ່ແມ່ຄູບາອາຈານ ກໍ 50,000 ກີບເນາະ. ສາທຸ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ອັນນີ້ກໍຊິເປັນແຮ່ກັບຊາຍທີ່ເຮົາສັ່ງມາກ່ອນໜ້າເນາະ ກໍໄດ້ໃຊ້ໄປບໍ່ຫຼວງບໍ່ຫຼາຍປານໃດພີ່ນ້ອງເນາະ ກໍໃຊ້ສະເພາະເທເສົານີ້ແຫຼະເນາະ. ເອົາ ຕັດພາບມາບັດນີ້ກໍຢູ່ກຸຕິພີ່ນ້ອງເນາະ ຢູ່ຂ້າງໜ້ານີ້ກໍຍັງບໍ່ທັນໄດ້ອັນໃສ່ໄມ້ຝາຊະລາ ເພາະວ່າໄມ້ຝາຊະລາຂາດຊ່ວງໜຶ່ງ. ມື້ນີ້ກໍສັ່ງເອົາມາແລ້ວເນາະ ຈຳນວນຫົກຕັບ ຕາມທີ່ທາງຊ່າງເພິ່ນສັ່ງມາ. ອັນນີ້ກໍຊິເປັນລາຍຂ້າງ ລາຍຂ້າງເນາະ ເພິ່ນກໍທາສີພຸ້ນແຫຼະນີ້ເນາະ. ໂອ້ ເອົາ ຊ່າງເຮົາມາພີ້ກ່ອນກໍໄດ້ ດຽວຈະຍ່າງໄປພຸ້ນພີ່ນ້ອງເອີຍ. ຊ່າງເພິ່ນກໍມາຄົນດຽວ ເພາະວ່າລົງໄຮ່ລົງນາ. ໂອ້ ນີ້ທາຮຽບຮ້ອຍແລ້ວນີ້ເນາະ ທາສີຮຽບຮ້ອຍແລ້ວ. ໂອ້ ເງົາຄັກຢູ່ດອກນີ້ເນາະ. ປາໂທ້ ເພາະວ່າສີນີ້ນີ້ມັນຢ່າງດີເດ້ພີ່ນ້ອງເອີຍ ສີ ບວກກັບໄມ້ນີ້ແດ່ ຈັ່ງອັນນີ້ແດ່ເນາະ. ຊ່າງເຮົານີ້ຢຸດມື້ນີ້ເນາະ. ໂດຍ ໂດຍ. ໂອ້ ໂດຍ ເອົາ ສະບາຍດີຊ່າງເດີ. ທາງພໍ່ຕູ້ບໍ່ໄດ້ມາບໍ່? ບໍ່ ເພິ່ນຄາວຽກໄປນາ. ແນວຊັ້ນເນາະ ມື້ອື່ນນັ້ນຈັ່ງຊິໄດ້ມາເຮັດບໍ່ນີ້ນະ? ແມ່ນໆ ມື້ອື່ນມາເຮັດ. ເຮັດກະສຳເລັດແລ້ວມື້ອື່ນ. ຕິດບານເນາະ. ແມ່ນ. ບານແລ້ວກະໃສ່ຂ້າງໜ້າຫັ້ນເນາະ. ຂ້າງໜ້າແລ້ວກະແມ່ນເກັບບັນໄດຫັ້ນເນາະ. ແມ່ນ. ອັນບັນໄດເຮົາລູກຕິ່ງຍັງຢູ່ບໍ່? ເພິ່ນບໍ່ໄດ້ໃສ່ລູກຕິ່ງບໍ່? ຍັງວ່າເຫັນລູກຕິ່ງເບິດແລ້ວເດ້. ລູກຕິ່ງເບິດແລ້ວ. ເຫັນລູກຕິ່ງໃຫຍ່. ຕິ່ງໃຫຍ່ດຽວ. ອັນນີ້ແຫຼະ ໄມ້ຜາຊະລາມາສົ່ງມາເພີ່ມອີກແຫຼະ. ອັນໂຕນີ້ເດີຊ່າງເດີ ເອົານັອດມາເກັບໄວ້ເດີ. ນີ້ແຫຼະ ເອົາເກັບຂຶ້ນໄປໄວ້ເທິງພຸ້ນກ່ອນກໍໄດ້ ດຽວຍ່າງພາກັນຂຶ້ນໄປເບິ່ງເທິງກ່ອນຈັກໜ່ອຍ. ອໍ ມື້ຍັງເຂົາເຈົ້າຫາຫຍັງ? ຫາເຫັດບໍ່? ຫາເຫັດປວກບໍ່? ໂອ້ ຫາເຫັດປວກ ຫາເຫັດປວກ ເຫັດປວກກຳລັງອາລະວາດ. ກັບອັນນີ້ແຫຼະ ບານພັບບານກອນເນາະ ຢູ່ນີ້ແຫຼະ ເຮົາຈັດແຈງມາໃຫ້ເບິດລະ ໄດ້ພໍຢູ່ດອກ. ຂຶ້ນໄວ້ເທິງ. ໂດຍ ນີ້ຂຶ້ນໄປເບິ່ງເທິງພຸ້ນກ່ອນ. ບັນໄດເນາະ. ອັນເທມື້ວານນີ້ບໍ່ ອັນນີ້ນີ້? ມື້ເຊົ້ານີ້. ໂອ້ ເທມື້ເຊົ້າ. ຕ້ອງໃສ່ລູກຕິ່ງແລະສອງຂ້າງແລະຊັ້ນກະ ມັນຈັ່ງອັນນີ້ ແລ້ວກໍໄມ້ 48 ຫັ້ນແຫຼະ. ໂອ້ ເນາະ ນີ້ເນາະ. ໂຕໃນເຮົານີ້ກໍໃຊ້ໄມ້ຜາຄືກັນບໍ່? ໃສ່ ໃຊ້ໄມ້ຝາບໍ່ ຫຼືວ່າໃຊ້ ອັນ ຊື້ໄມ້ແປ້ນອັດມາ? ຊື້ໂຕອັດເອົາ ໄມ້ອັດເອົາ. ຕົວແຜ່ນສະມາດບອດ ຕົວໜາ 5 ມິນເດ້ ຊື້ສີ່ແຜ່ນ. ສະຫຼຸບແລ້ວນີ້ ຕົວນີ້ກໍໃຊ້ອັນນີ້ອີກເນາະ. ແມ່ນ. ໂດຍ ໂດຍ ອັນໄມ້ຝາເຮົານີ້ຊິໄດ້ໃສ່ແຕ່ຕົວທາງນອກພີ້ແມ່ນບໍ່ຊ່າງ? ແມ່ນ ໃສ່ທາງນອກນີ້. ມັນມີຢູ່ຫ້າຕັບເນາະ ແລ້ວກໍທວນຕົວເທິງພີ້ນຳບໍ່? ແມ່ນ ໃສ່ທວນເທິງ ແລ້ວກໍເທິງຈຳທັງເທິງອີກ ຕົວສຸດນະອີກ ອັນນີ້ເນາະ. ແມ່ນໆ ເທິງສຸດນະກໍໄດ້ໃສ່. ບັດອັນຕົວນີ້ນີ້ຕ້ອງໃຊ້ອັນໄມ້ອັດເນາະ. ແມ່ນ. ໄມ້ອັດນີ້ຊິເອົາເປັນໄມ້ຕົວເປັນສີຫັ້ນນະ ຊັ້ນກະມັນຈັ່ງເຫຼື້ອມເດ້ ຕົວບາງໆ ຄືເຂົາເຈົ້າເຮັດຕູ້ນະ. ແບບນັ້ນບໍ່? ຄັນວ່າເອົາໄມ້ອັດແບບມັນນັ້ນເລີຍ ມັນຢ້ານວ່າມັນອັນນີ້. ຫຼືວ່າໃສ່ແບບແຜ່ນສະມາດບອດຕົວໜາ 5 ມິນ. ໂອ້ ແພງຢູ່ເດ້ນັ້ນ ເອົາເລື່ອງຢູ່ເດ້ນັ້ນກະ. ໂອ້ ແນ່ນອນເດ້. ໜັກຢູ່ເດ້ນັ້ນກະ ເຂົາວ່າເອົາຕົວທຳມະດານີ້ກະຊິນັ້ນຢູ່ ເພາະເຮົາກໍບໍ່ໄດ້ໄປອີງໄປພັງຫຍັງເນາະ. ແມ່ນ. ເຮັດກໍໄດ້ຢູ່ ເອົາຄືເຈົ້າເວົ້າກໍໄດ້. ເພາະ ພໍໄດ້ຂັ້ນ ພໍໄດ້ຂັ້ນ ພໍໄດ້ບັງກັ້ນເນາະ. ແມ່ນ. ສີເຮົາເດ້ສະ ເບິດແລ້ວບໍ່ຊ່າງ? ຍັງ ຍັງຈັກປ໋ອງ? ເບິດປ໋ອງໜຶ່ງ ຍັງປ໋ອງໜຶ່ງນະ. ຄັນວ່າພໍດີແລ້ວ ເອົາໄວ້ອັນ ເກັບເດ້ ເກັບບັນໄດເນາະ. ແມ່ນລະ. ເກັບໂຕະເກັບຫຍັງພວກນີ້ແຫຼະ. ສີເຮົາຍັງຫຼາຍບໍ່ພໍ່? ເພາະວ່າຍັງຫຼາຍຈົນວ່າປ໋ອງໜຶ່ງເນາະ. ຍັງຢູ່ບໍ່? ຍັງເຄິ່ງຖັງ. ພໍດີແລ້ວ ເອົາໄວ້ທາບັນໄດແດ່ຈັກໜ້ອຍເນາະ. ເອົາໄວ້ເກັບບັນໄດໄດ້ຢູ່. ທາເກັບບັນໄດ ເກັບໂຕະບັນໄດແດ່ຈັກໜ້ອຍເນາະ. ພໍດີທາງຍ່າເພິ່ນກໍຢູ່ສະຫວັນ ພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ພົບເຈີຊ້ຳ. ບໍ່ເປັນຫຍັງເນາະ ເຮົາກໍມາເບິ່ງນຳກັນນີ້ແຫຼະ. ຊ່າງເພິ່ນກໍນີ້ ແຕ່ວ່າໄມ້ເສັ້ນພວກນີ້ນີ້ເຫຼືອໄດ໋ນີ້ເນາະ. ແມ່ນ. ເຫຼືອຫຼາຍເສັ້ນຫຼາຍໂຕຢູ່. ຄັນບໍ່ເຫຼືອກໍຢູ່ຕີຫ່າງຊິຍາກຢູ່ເດ້. ມັນບໍ່ໄດ້ຕີຫ່າງຕີຫຍັງ. ຊິ ຄັນວ່າເຮົາມີຫຼັງລາດຍັງວ່າງ່າຍເນາະ. ແມ່ນ. ຮະ? ວ່າມ້າງຫ່າງນີ້ ໄມ້ສີ່ແຜ່ນນະ ເອົາສີ່ເສັ້ນນີ້ ເທົ່າຄັນໄດນັ້ນ. ຍັງເຮັດເສົາຄັນໄດ. ໄມ້ສີ່ແຜ່ນ. ແມ່ນຫັ້ນລະ ບໍ່ຫຼາຍດອກ. ຂ່າວຕໍ່ຈັບສອງ ເຮັດສອງຂ້າງເລີຍບໍ່? ແມ່ນໆ ເຮັດສອງຂ້າງ. ລູກຕິ່ງເຮົາກໍຍັງເຫຼືອສ່ຳນີ້ແຫຼະ. ລູກຕິ່ງນີ້ບໍ່ພໍດອກນີ້ເນາະ. ໃສ່ບໍ່? ໃສ່ຕາມຂັ້ນໄດບໍ່? ມັນຕ້ອງໃສ່ແຫຼະ ມັນຈັ່ງງາມ. ໃສ່ສອງຂ້າງໂລດແຫຼະ. ແມ່ມັນນີ້ກໍເອົາມາອີກໂຕໜຶ່ງເນາະ. ອັນນັ້ນກະ ໂຕໜຶ່ງໄປເບິ່ງບ່ອນເຮືອນລົດຍາງງົນຫັ້ນເດ້ ຍັງຢູ່ລູກໜຶ່ງຢູ່ ບ່ອນເຮືອນລົດຍາງງົນນະ. ຍັງບໍ່? ໂຕໃຫຍ່ນີ້ບໍ່? ໂຕໃຫຍ່ນີ້ບໍ່ພໍ່? ໂຕໃຫຍ່. ຫັ້ນພໍດີເດີ ຄັນວ່າມີກະເຮົາບໍ່ຊື້ມາ ຄັນນັ້ນເອົາແຕ່ໂຕນ້ອຍມາເນາະ. ຊື້ໂຕນ້ອຍເນາະ. ຈະລອງໄລ່ເບິ່ງຢູ່ຫາຊ່າງ ລອງໄລ່ເບິ່ງຢູ່ ເອົາໂຕນ້ອຍໜຶ່ງກໍໄດ້ ໜຶ່ງເທື່ອເຮົາເຂົ້າມາ ເຮົາຊິຊື້ເຂົ້າມາເລີຍ. ຂັ້ນລະລູກເລີຍເນາະ. ຂັ້ນລະລູກຫັ້ນແຫຼະ. ແປດຂັ້ນ. ຢູ່ນີ້ມັນເຫຼືອຈັກອັນໄດ້ບໍ່? ສາມ ສີ່ ຫ້າ ຫົກ ເຈັດ ເກົ້າຂັ້ນແນ່ເນາະ. ເກົ້າຂັ້ນ. ເກົ້າຂັ້ນ. ລູກຕິ່ງນ້ອຍເຫຼືອຈັກລູກ? ລູກຕິ່ງນ້ອຍ ລູກຕິ່ງນ້ອຍຍັງເຫຼືອສອງ ສີ່ ຍັງເຫຼືອຫົກລູກ. ເພີ່ມອີກເທົ່າໃດ? ຫົກ ເກົ້າ 15 ເພີ່ມອີກຈັກລູກ? ເຈັດ ແປດ ເກົ້າ ເພີ່ມອີກປະມານ ຮະ 13 ລູກ 13 ລູກ. ມັດໜຶ່ງມັນມີຈັກລູກເນາະ? ມັດໜຶ່ງ 10 ບໍ່? 12 ບໍ່? 12 ບໍ່ຄື 10 ຍັງວ່າບໍ່ຄືກັນ ສ່ວນຫຼາຍນີ້ 10. ຫົກ ຍັງຫົກລູກ ດຽວມາຕື່ມ 13 ລູກ. ຄັນຕົວລຸ່ມຫັ້ນມັນຕິດລູກຕິ່ງໃຫຍ່. ແມ່ນ ລູກຕິ່ງໃຫຍ່ສອງຂ້າງແຫຼະ. ຕິດໃຫຍ່ສອງຂ້າງແຫຼະ. ມັນກໍຕ້ອງແປດເນາະ. ເອົາແຕ່ແປດ. ແປດກໍຊື້ຢູ່ 10 ບໍ່? ເພີ່ມອີກມັດໜຶ່ງເນາະ. ແມ່ນໆ ເພີ່ມອີກມັດໜຶ່ງ. ເພີ່ມອີກມັດໜຶ່ງ ຊັ້ນກະ ຕົວນີ້ຈັກແຜ່ນກໍຈະເວົ້ານະ? ປະມານຈັກແຜ່ນຕົວໃນນະ? ສີ່. ສີ່ບໍ່? ຄັນວ່າ ກວ້າງແມັດ 20 ຍາວ 2 ແມັດ 40. ແມ່ນ ເອົາຕົວນັ້ນແຫຼະ ສີ່ແຜ່ນ. ຊິເອົາຕົວນັ້ນແຫຼະ ມັນຈັ່ງງ່າຍ ມັນສີມັນກໍງາມເດ້ ເຖິງມັນຊິບາງຢູ່ ແຕ່ວ່າມັນເບິ່ງງາມ. ຖ້າເອົາໄມ້ອັດບັດສີບັດບໍ່ງາມ ບັດແພງອີກ ມັນກໍລາຄາກໍສູງອີກເນາະ. ມັນໄດ້ທາສີ ຕ້ອງທາສີເພີ່ມອີກນະ. ເອົາຕົວທີ່ວ່າຄືເຮົາເຄີຍເຮັດມານີ້ກໍໄດ້ຢູ່ ພໍປິດກັ້ນ. ອໍ ເອົາເນາະ ມີແຕ່ວ່າໃຫ້ເພິ່ນຕິດຕັ້ງຕົວນີ້ກ່ອນ ແລ້ວກໍຕົວນີ້ ຍັງບໍ່ໄດ້ວ່າ. ເອົາ ອີກບໍ່ດົນບໍ່ນານພີ່ນ້ອງເນາະ ດຽວກໍຈະເສັດ. ອັນມີແຕ່ວ່າວຽກງານຕໍ່ ຄັນວ່າຈົບຈາກນີ້ແລ້ວກະວຽກງານຕໍ່ເທພື້ນເດີບັດນີ້ເດີ. ພ້ອມເບິດຢູ່ແລ້ວວະ? ພ້ອມທຸກຄົນຢູ່ແລ້ວວະ? ພ້ອມກັບເພດານນີ້ ເພດານບໍ່ໄດ້ ອັນນັ້ນບໍ່ໄດ້. ເພດານນີ້ໄດ້ການຕໍ່ໄປອີກ ເຮົາເອົາຕົວເທພື້ນກ່ອນ. ເອົາເທພື້ນກ່ອນເນາະ. ແມ່ນ ເພາະວ່າສັດທາເພິ່ນວ່າຢາກເອົາຕົວເທພື້ນກ່ອນ ໃຫ້ມັນກ້ຽງຕົວພື້ນ ແລ້ວຈັ່ງຕໍ່ເພດານນີ້ ຈັ່ງວ່າກັນອີກເທື່ອໜຶ່ງຫັ້ນນະ ເຮັດຕາມສະເຕັບກ່ອນ. ຄັນເທພື້ນ ພໍດີລະ ເທພື້ນແລ້ວກະລົງໄຮ່ລົງນາກ່ອນ. ໂດຍ. ເພາະວ່າຍາມໄຮ່ຍາມນາເນາະ. ລຳໄຮ່ລຳນາແຫຼະ ປົກກະຕິແຫຼະ. ຊາວໄຮ່ຊາວນາ ສ້າງກະ ລົງໄຮ່ລົງນາແລ້ວເນາະ. ແມ່ນ ແລ້ວວຽກນາກໍຈັ່ງຂຶ້ນເພດານເນາະ. ແມ່ນ ແລ້ວເທພື້ນຈັ່ງ ສະເພາະເທພື້ນ ມາລົງມາລຸ່ມພີ້ກໍໄດ້ ມາເບິ່ງຕົວຈິງພີ້ກ່ອນບາດນີ້. ພື້ນເຮົານີ້ຊິດຶງອອກມາປະມານແມັດໜຶ່ງເດີ. ແມັດໜຶ່ງບໍ່? ດຶງມາແມັດໜຶ່ງ ອ້ອມເບິດເລີຍ. ແມັດຄູນແມັດເນາະ. ແມັດຄູນແມັດໄດ້ໂລດ. ໂດຍ ອ້ອມເບິດເລີຍໂລດ. ນີ້ແຫຼະ ອັນນີ້ຕ້ອງຖົມເດ້ນີ້ເນາະ ຂຸດແຕ່ພີ້ແລ້ວລົງເນາະ. ແມ່ນ ໄດ້ ປັບໜ້າດິນເນາະ. ຊື້ດິນຈີ່ໄດ້ກໍ່ ເພາະວ່າພະອາຈານເພິ່ນຢາກໃຫ້ລະດັບພຽງນີ້ ລະດັບຫຼັງສຸດ. ອໍ ເອົາຄານບໍ່? ແມ່ນໆ. ອໍ ມັນຕ້ອງໄດ້ຊື້ດິນຈີ່. ຄັນຊິເວົ້າແລ້ວກໍສຸດເພິ່ນນີ້ເນາະ. ແມ່ນ ເພິ່ນລະດັບພຽງແຕ່ ອ້າຍໄດ້ພຽງອອກວ່າແມັດໜຶ່ງ ເຮົາກໍໄດ້ກໍ່ອ້ອມເລີຍ. ກໍ່ອ້ອມແລ້ວກໍຈັບລະດັບໃສ່ກັບຕົວນີ້ ແລ້ວກໍກໍ່ອ້ອມ. ແມ່ນ ອ້ອມໆແລ້ວ ແລ້ວເອົາດິນເຂົ້າ. ເຮັດຈັ່ງຊັ້ນແຫຼະ ມັນຈັ່ງຄັກແດ່. ປັບໜ້າດິນເນາະ. ແມ່ນ. ໃຊ້ປູນນີ້ຈັກສອບ? ເທນີ້ບໍ່? ເທຈົນແລ້ວເບິດນີ້ແຫຼະ ປະມານຈັກໂຕນ? 30 ລູກ. ປະມານໂຕນປາຍພຸ້ນແຫຼະ. 30 ບໍ່? ແມ່ນ 30. ອາຈານໂທນເພິ່ນໄລ່ 30 ລູກເພິ່ນວ່າ. ໂດຍ ເອົາ 30 ລູກເນາະ. ອັນຄ່າຈ້າງເຮົາເດ້ຊະ? ຈ້າງກໍຄືເວົ້າຫັ້ນແຫຼະ. ເອົາສະເຕັບຕົວນີ້ກ່ອນໄດ໋. ແມ່ນ. ເທົ່າໃດ? ກໍຄືເວົ້າຫັ້ນແຫຼະ 6 ລ້ານຫັ້ນແຫຼະ. ຕະກີ້ວ່າສາມເນາະ. ໂດຍ ຕະກີ້ພະອາຈານເພິ່ນວ່າເທລຽບໆໄປຊື່ວ່າ. ລຽບແລ້ວມັນບໍ່ໄດ້ ມັນງາມ ບໍ່ມາດຕະຖານເນາະ. ແມ່ນ ເພາະວ່າເພິ່ນເອົາພຽງອັນເທແບບວ່າອັນນັ້ນຊື່ໆ. ບັດນີ້ ບັດນີ້ມັນຂະຫຍາຍອອກເດ້. ບັດນີ້ຂະຫຍາຍອອກກັບກໍ່ເດ້ເນາະ. ແມ່ນ. ມັນຊິເພີ່ມຕົວນີ້ແດ່ເນາະ. ກໍ່ດິນເຂົ້າອີກ. ເພາະວ່າມັນ ເຮົາກໍເທກໍໄດ້ປັບພື້ນປັບຫຍັງມັນຫັ້ນແຫຼະ. ໂດຍ ເອົາ 6 ລ້ານເນາະ. ໂດຍ ກໍຊິແຈ້ງທາງສັດທາ ທາງຜູ້ໃຫຍ່ເພິ່ນ ເຈົ້າພາບນີ້ແຫຼະພີ່ນ້ອງເນາະ. ປູນ 30 ເນາະ. ແມ່ນ. ເພາະແຮ່ຊາຍນີ້ເຮົາມີຄົບແລ້ວນີ້ພີ່ນ້ອງ. ແມ່ນ. ແຮ່ຊາຍນີ້ມີແລ້ວ ຍັງກອງບັກໃຫຍ່ເອິມທົມເລີຍ. ມີແຕ່ວ່າເພີ່ມມາກໍສອງຢ່າງເນາະ ປູນກັບຄ່າຈ້າງ ຄ່າຈ້າງກໍ 6 ລ້ານ. ມີແຕ່ວ່າຊຸມເຈົ້າເກັບວຽກຕົວນັ້ນໃຫ້ແລ້ວເນາະ ແລ້ວຈັ່ງມາເຮັດຕົວນີ້ບາດນີ້. ມັນກໍຕ້ອງມີເຫຼັກ ມີນີ້ແຫຼະ ເຫຼັກຄານເຫຼັກຫຍັງມັນເດ້. ໂດຍ. ໄລ່ໄປນຳຫຼັງກໍໄດ້ເຫຼັກ ວ່າຈັກເສັ້ນຈັກເສັ້ນ ຊິໃສ່ຈັກເສັ້ນເທົ່ານັ້ນເທົ່ານີ້ເນາະ. ແມ່ນ ເຫຼັກຫົກຫັກປອກມັນເດ້. ໂດຍ. ມີຄານເດ້ຫຍັງ. ເອົາ ໂອເຄ ສາຊ່າງມາພີ້ກ່ອນຊະເນາະ. ເພາະວ່ານັດເພິ່ນມາມື້ນີ້ກໍມາເບິ່ງ ແລ້ວກໍມາພູດມາຄຸຍນຳກັນ ວຽກງານຕໍ່ໄປ ແລ້ວກໍຊິຈ່າຍໃຫ້ຊ່າງກ່ອນໄດ໋ພີ່ນ້ອງເອີຍ ຄ່າຈ້າງນີ້ແຫຼະເນາະ. ເພາະວ່າເພິ່ນກໍລົງໄຮ່ລົງນາແລ້ວ ບໍ່ມີເງິນຊື້ນ້ຳມັນໄດ໋ຊ່າງ ບໍ່ແຮງໄດ໋ເນາະ. ທັງເບິດນັ້ນ 30 ລ້ານພີ່ນ້ອງເອີຍເນາະ. ກໍມີທັງເທິງຫັ້ນແຫຼະ ກໍມີຊ່ຳນີ້ແຫຼະເນາະ. ເກັບບັນໄດນີ້ກໍເກັບຕົກ ໃນວຽກທາງພື້ນນີ້ຈັ່ງວ່າກັນອີກເທື່ອໜຶ່ງທີ່ເຮົາຄຸຍກັນ. ມີແຕ່ວ່າເຮົາຊິຈ່າຍກ່ອນ 25 ລ້ານເດີເນາະ ດຽວຍັງອີກ 5 ລ້ານເນາະ. ຫຼັງຈາກ 5 ລ້ານແລ້ວຈະຈົບໂຕນີ້ລະ ເຮົາຊິມາແລ້ວຈັ່ງໂອນ ມອບມາອີກເທື່ອໜຶ່ງ ໃຫ້ມັນຈົບເລີຍເນາະ ແລ້ວກໍຈັ່ງມາວຽກຕໍ່ໂຕນີ້ເນາະ. ໂດຍ ໂດຍ ດຽວມັນໂອນໄດ້ ບໍ່ມີເງິນສົດຊ້ຳເນາະ. ຝົນກໍຕົກຊຸມື້ຊຸມື້ ຟ້າຝົນກໍຊັດວ່າ ໂອ້ ໜັກໄດ໋ພີ່ນ້ອງ. ປະມານຢູ່ 3 ມື້ກໍຊິແລ້ວແຫຼະ. ໜ້າຊິແລ້ວ 3 ມື້. ອ່ະເນາະ ເງິນກີບຫຼືວ່າເນາະ. ອ່ະ ດຽວໂອນເງິນໃຫ້ລາວກ່ອນ ສັນຍານກໍບໍ່ຄ່ອຍດີຄັບ. ຢູ່ບ້ານແຮ່ງຕິກ ແຮ່ງບໍ່ມີສັນຍານ ບັນຊີເມຍເຂົາອັນໃດກໍໄດ້. ໂທລະສັບເມຍກໍຢູ່ບ້ານພຸ້ນແຫຼະ. 25 ລ້ານເນາະ ແມ່ນບໍ່? ແບບນີ້ບໍ່? ແມ່ນລະ ເນາະ. ຄັນເກີນນີ້ກໍຊົງຊິບໍ່ນັ້ນແຫຼະ ເພາະວ່າເງິນບໍ່ມີປານນັ້ນ. ດີຢູ່ ສັນຍານກໍບໍ່ໄດ້ຢູ່ມື້ນີ້ເນາະ. ເອົາ ໂອເຄເດີ ຊ່າງເຮົາເດີ. ໂດຍ ໂດຍ ຮຽບຮ້ອຍເນາະ ແລະ ຈັດແຈງເອົາເອງບາດນີ້ເນາະ. ໂດຍ ທີມງານ ດຽວອີກ 5 ລ້ານ ດຽວຈົບໂຕນີ້ພຸ້ນແລ້ວ ເຮົາຊິມອບໃຫ້ເພີ່ມອີກ ໃຫ້ແມ່ນຈົບເລີຍບາດນີ້ເນາະ. ໂດຍ ໄປຊະເນາະ ຕາມນັ້ນ. ແລ້ວເຈົ້າກໍຊິເຂົ້າເມືອບ້ານໄດ້ບໍ່ບາດນີ້? ແມ່ນໆ ເຂົ້າເມືອບ້ານ ມື້ອື່ນພຸ້ນແຫຼະ. ມື້ອື່ນຈັ່ງ ນັດກັນອອກມາ ມາເຮັດໃຫ້ມັນແລ້ວເນາະ. ມັນແລ້ວ ໂດຍ ມັນແລ້ວ ແລ້ວກໍຈັ່ງຕໍ່ວຽກງານໃໝ່. ໄປຊະເນາະ ເຮົາກໍຊິໄດ້ເດີນທາງກ່ອນໄດ໋ບາດນີ້ອ້າຍເດີ. ໂດຍ ໂດຍ ເອົາ ສະບາຍດີອ້າຍເດີ. ໂດຍ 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 ດຽວຈັ່ງມາເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເນາະ. ງຽບເນາະ ທາງວັດມື້ນີ້ກໍເນາະ ເພາະວ່າເພິ່ນລົງໄຮ່ລົງນາເນາະ. ທາງປະຕູລາວບໍ່ໄດ້ມາຊ້ຳພີ່ນ້ອງເອີຍເນາະ. ໄປເນາະ ເອົາລະ ບໍ່ສຽງເດີນທາງກ່ອນບາດນີ້. ກໍໄດ້ມອບເງິນຄ່າຈ້າງພີ່ນ້ອງເນາະ ໂອນໃຫ້ເພິ່ນ 25 ລ້ານ ກັບຊື້ອຸປະກອນມາມອບໃຫ້ທາງຊ່າງເພິ່ນດຳເນີນການຕິດຕັ້ງຕໍ່ອີກ. ມີແຕ່ວ່າລໍຕິດຕາມມາເບິ່ງນຳກັນອີກເນາະ ວ່າຊິແລ້ວມື້ໃດວັນໃດພີ່ນ້ອງເອີຍ. ເອົາ ນີ້ແຫຼະເນາະ ຮູບຊົງຮູບແບບພີ່ນ້ອງເອີຍ ງາມເນາະ ແຕ່ວ່າກໍຄືເວົ້າຫັ້ນແຫຼະ ການໃຊ້ຈ່າຍນີ້ສູງ ມີຫຍັງກໍມີແຕ່ແນວແພງໆ ພີ່ນ້ອງເອີຍເນາະ. ເລດເງິນນີ້ກໍຕອນນີ້ 1,000 ບາດ ຕີເປັນເງິນລາວເຮົານີ້ 660 ປາຍພັນກີບແລ້ວເດ້ພີ່ນ້ອງເອີຍເນາະ. ເງິນຂຶ້ນອີກແລ້ວ ໂອ້ ສຸດຍອດເລີຍ. ເອົາເນາະ ມີແຕ່ວ່າກະຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເນາະ. ວຽກງານເຮົາພູດຄຸຍຊີ້ແຈງເບິ່ງແຍງນຳກັນຫັ້ນແຫຼະພີ່ນ້ອງ ບໍ່ປະບໍ່ຖິ້ມ. ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາຫຼາຍໆເດີພີ່ນ້ອງເດີເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍເນາະ. ຊຶ່ງມາສຳຄັນກະນີ້ແຫຼະພີ່ນ້ອງ ທາງເຈົ້າພາບເຈົ້າສັດທາເນາະ ທາງເອື້ອຍເມເນາະ ຫຼືວ່າສັດທາທາງເອື້ອຍເພິ່ນເນາະ ຫຼືວ່າແມ່ນເບິດຫຼັງນີ້ແຫຼະພີ່ນ້ອງເອີຍເນາະ. ກະສາທຸອະນຸໂມທະນາບຸນກັບເອື້ອຍຫຼາຍໆເນາະ ທີ່ໄດ້ມີຄວາມເມດຕາ ແລະກະສັດທາ ທີ່ໄດ້ສ້າງກຸຕິວິຫານໄວ້ໃຫ້ທາງພະພິກສຸສົງສາມະເນນເຮົາໄວ້ນອນ ຫຼືວ່າໄວ້ບຳເພັນເນາະ ຢູ່ວັດວາອາຮາມນີ້ແຫຼະພີ່ນ້ອງເນາະ ວັດມະຫາໂຊກເນາະ. ຈົ່ງຢູ່ດີມີແຮງ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີເນາະ. ເອົາ ອັນນັ້ນເນາະ ມີແຕ່ວ່າຊິໄດ້ເດີນທາງໄປຕໍ່ອີກກ່ອນເນາະ ດຽວຈັ່ງມາອັບເດດຢ້ຽມຢາມເບິ່ງນຳກັນອີກເທື່ອໜຶ່ງເດີພີ່ນ້ອງເດີເນາະ. ມື້ນີ້ບາຍບາຍ ສະບາຍດີ.